ບາດກັບ 100 ຢວນນະ. ສຽງສາທຸການພ້ອມກັນແມ່ອອກ. ສາທຸ ອະນຸໂມທະນາບຸນນຳ. ໃນນີ້ລົດຄັນທີສອງໄດ້ປັດໄຈຢູ່ ອັນນີ້ກໍບໍ່ໄດ້ນ້ອຍໜ້າລົດຄັນທີໜຶ່ງເດ້ນ້ອງເດ້. ອັນນີ້ກໍໄດ້ ຄັນທີສອງກໍໄດ້ຍອດປັດໄຈຢູ່ 5,200,000 ກີບ 2,300 ບາດ 1,000 ເຢນກັບ 20 ຢວນ. ສຽງສາທຸການພ້ອມກັນໄດ້ແມ່ອອກ. ສາທຸ. ຕໍ່ຍອດຕື່ມ 900,000 ເນາະ ພໍດີເປັນຢູ່ 6,100,000 ກີບ. ສາທຸ. ລົດຄັນທີສາມນີ້ກໍບໍ່ໄດ້ເປັນຮອງໃຜ ກໍໄດ້ລວມຍອດປັດໄຈໄດ້ຢູ່ 5,000,000 ກີບກັບ 1,500 ບາດ. ສາທຸ. ໃນນາມແມ່ລຽນເນາະ ໃນນາມປະທານບໍລິສັດທອງຮ້ອຍຊີວິດນີ້ແຫຼະ ເພິ່ນກໍໄດ້ຂ່າວຍາດຕິທຳສາຍບຸນຈາກສະຫວັນນະເຂດ ແລະ ທຸກສາລະທິດທີ່ໄດ້ມາຮ່ວມກັນນີ້ ໄດ້ຢູ່ 9,800,000 ກີບ 2,050 ບາດ 1,000,000 ດົງ ພ້ອມດ້ວຍກຸດບອຍ ໃກ້ບອຍນັ້ນຕໍ່ຍອດອີກ 1,000,000 ດົງເນາະ. 1,100,000 1,100,000 ດົງ 100,000 ດົງ. ສາທຸ. ໃຫ້ເງິນດົງຫຼາຍ ຂໍໄປຫວຽດນາມເດີ. ໃນນີ້ ໃນນາມຂອງພະເດດພະຄຸນຍາທ່ານວົງສິນນີ້ ເພິ່ນໄດ້ລວບລວມມາໄດ້ຢູ່ 24,000,000 ກີບເນາະຍາດໂຍມ. ແຕ່ວ່າໃນນີ້ຜ້າປ່າເຮົາມີສອງກອງ ແລະແມ່ນແບ່ງເຄິ່ງກັນຍາດໂຍມເນາະ. ໃນນາມປັດໄຈທາງເພິ່ນແລະ 20,000,000 ແບ່ງອອກເປັນຕັ້ງຕົ້ນຜ້າປ່າຖວາຍຢູ່ທາງພຸ້ນເນາະແມ່ອອກເນາະ. ອັນນີ້ອະທິບາຍໃຫ້ເຂົ້າໃຈ ແລະອີກ 4,000,000 ກໍເພິ່ນກໍເອົາມາລວມຕໍ່ຍອດ ນັ້ນເປັນຍອດຜ້າປ່ານຳກັນຢູ່ໃນນີ້ ແລະລວມໃນລົດຍາດໂຍມເດີ ລວມຢູ່ໃນລົດໄດ້ທັງໝົດທັງມວນທີ່ບໍ່ໄດ້ລວມຕໍ່ຍອດຢູ່ໃນສາລາໜ້າພະເຈົ້າໃຫຍ່ຕົນຫຼວງນີ້ ໄດ້ຢູ່ 26,100,000 ກີບ 7,020 ບາດ 2,100,000 ດົງ 120 ຢວນ 1,000 ເຢນ. ອາດຕະມາຊິຕໍ່ຍອດເງິນສະກຸນຮູປີອີກ 1,000 ຮູປີ. ສາທຸ. ອະນຸໂມທະນາບຸນນຳເດີ. ຕົວນີ້ຍັງບໍ່ທັນອ່ານບໍ່? ຕົວນີ້ໄປອອກມາອີກເດ້ເນາະ. ເອົາ ແມ່ແອ ພວງທິບ ສີພັກດີ ຮ້ານຄຳ ແມ່ອອກ ຈັນເພັງ ຂຸນນະອົງ ພ້ອມຄອບຄົວລູກຫຼານບ້ານລັດຕະນະລັງສີເໜືອ ຕໍ່ຍອດ 50,000 ກີບ ຕົ້ນໜຶ່ງຕົ້ນ 150,000 ກີບ. ສາທຸ. 200,000 ກີບ ຈາກນະຄອນຫຼວງວຽງຈັນ. ສາທຸ. ພະເດດພະຄຸນພະອາຈານວົງສິນ ລັດຕະນະພອນ ຕໍ່ຍອດຕື່ມອີກ ເອົາ ຈັນເຂົ້າ ຈັນເຂົ້າ ຕໍ່ຍອດຕື່ມອີກ 1,000,000 ກີບ. ສາທຸ. ອະນຸໂມທະນາ. ອຸປະລິຈະ ປັດຊິເມປິຈະ ອານັນໂທ ພະຍາເປຈະ ຄະວັງ ປະຕິໂມກຄະລາໂນຈະ ອຸດຕະເຣ ອິສາເນປິຈະ ລາຫຸໂລ ອິເມ ໂຂມັງ ພຸດທະຮູປັງ ສະກາລັງ ສັດຖາ ວາຈະສາ ມະນະສາ ເຈວະ ວັນທາເມຕິ ຕະຖາຄະເຕ ສະຍາເນ ອາຈາຣິ ກະມະເນຈາປິ ສັບພະທາ. ໂອກາສະ ວັນທາມິ ພັນເຕ ສັບພັງ ອະປະຣາທັງ ຂະມະທະເມ ພັນເຕ ມະຍາ ກະຕັງ ປຸນຍັງ ສາມິນາ ອະນຸໂມ ສາມິນາ ກະຕັງ ປຸນຍັງ ມະຫັງ ທາຕະພັງ ສາທຸ. ສາທຸ. ຖານະການຈັດຕັ້ງຂັ້ນບ້ານ ຂັ້ນເມືອງຢູ່ໃນເມືອງປະເສີດແຫ່ງນີ້ ຂໍອວຍພອນໄຊໃຫ້ຄະນະສັດທາ ທັງພະສົງ ແລະ ສັດທາຍາດໂຍມເບິດສູ່ຜູ້ສູ່ຄົນ ໃຫ້ມີຄວາມສຸກກາຍສະບາຍໃຈ ຢູ່ເຢັນເປັນສຸກ ໃຫ້ທາງຄູບາອາຈານວັດນາກະພົງ ຈົ່ງຈະເລີນຮຸ່ງເຮືອງໃນພຸດທະສາສະໜາ ເປັນຮົ່ມໂພຮົ່ມໄຊໃຫ້ແກ່ສິດສານຸສິດທຸກທ່ານທຸກຜູ້ທຸກຄົນ ແລະກໍອວຍພອນໄຊໃຫ້ແກ່ສັດທາຍາດໂຍມທັງຫຼາຍ ຈົ່ງມີຄວາມສຸກກາຍສະບາຍໃຈ ຢູ່ເຢັນເປັນສຸກ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຢູ່ດີມີແຮງ ມີໂຊກມີລາບ ມີໂຊກມີໄຊ ປາດຖະໜາສິ່ງໜຶ່ງປະການໃດທີ່ເປັນທຳປະກອບຊອບທຳ ຄືມະນຸດສົມບັດ ສະຫວັນສົມບັດ ແລະ ພະນິບພານສົມບັດ ໃຫ້ໄດ້ດັ່ງຄຳປາດຖະໜາ ໃຫ້ຄະນະສັດທາໝົດສູ່ຜູ້ສູ່ຄົນ ຈົ່ງມີກິນມີໃຊ້ ຢ່າເຈັບຢ່າຈົນ ກິນຢ່າບົກ ຈົກຢ່າລົງ ໄດ້ທານໄປແລ້ວ ຢ່າບົກເປັນຫາດ ຢ່າຂາດເຂີນຫວັງ ຂ ຂໍໃຫ້ຊັບວັດຖຸເງິນຄຳ ຈົ່ງໄດ້ຫຼັ່ງກັບຄືນມາຫາທ່ານທັງຫຼາຍ ຫຼາຍກວ່າເກົ່າ ຫຼາຍເທົ່າ ເປັນທະວີຄູນ. ແມ່ນວ່າທຸກທ່ານຈະຂຶ້ນລົດລົງເຮືອ ຂຶ້ນເໜືອລ່ອງໃຕ້ໄປທາງໃດກໍດີ ໃຫ້ມີຜູ້ອຸປະຖຳຊູໃຫ້ທ່ານສູ່ຜູ້ສູ່ຄົນ ຈົ່ງແຄ້ວຄາດປອດໄພຈາກອັນຕະລາຍທັງປວງດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ສາທຸ ເອົາ ເອົາ ໃນຂອງເຈົ້າ ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປະຕິຕັງ ຕຸມຫັງ ຂິບປະເມວະ ສະເມຊັນຕຸ ສັບເພ ປູເຣນຕຸ ສັງກັບປະ ຈັນໂທ ປະນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາ ທຽນພັນສາກໍດີ ອະນຸໂມທະນາສາທຸບຸນນຳ ສາທຸ ຫຼາຍໆເດີ ບຸນນຳເດີ ຜູ້ເຮັດຂັນ ຂັນກໍງາມ ງາມ ຂັນຫ້າ ເອົາມາ ໜ້ອຍນິມົນຄູບາອາຈານ ຢືນເປັນແຖວ ຖ່າຍຮູບພາບລວມເນາະ. ເອົາ ແມ່ໆທັງຫຼາຍ ພາກັນລຸກໄວໆ.